ຽງໃນຝັນ ສະຫວັນຂອງຄົນບ້ານນອກ. ໃຜໆກໍຢາກເຂົ້າມາຢູ່, ຢາກມາເຫັນ, ຢາກມາທ່ຽວ, ຢາກມາຊົມ. ແຕ່ທີ່ຈິງແລ້ວ ກາຍເປັນທະເລໃນເມື່ອຝົນຕົກ, ດັ່ງທີ່ຄ່ຳຄືນທີ່ຜ່ານມາ ຝົນຕົກພຽງແຕ່ 3-4 ຊົ່ວໂມງ, ນ້ຳຖ້ວມທຸກບ່ອນທຸກທີ່ທຸກສີ່ແຍກ, ຖ້ວມຮອດແອວວັດວາອາຮາມ, ຈົມຢູ່ໃຕ້ບາດານ. ເປັນຫຍັງຄືເປັນແນວນີ້? ຄລິບນີ້ມີຄຳຕອບ, ຈະພາທຸກຄົນໄປວິເຄາະເຖິງຕົ້ນປາຍສາເຫດ ວ່າເປັນຫຍັງເມືອງວຽງຈັນຈຶ່ງກາຍເປັນເມືອງບາດານຈົນໄດ້. ທັກທາຍສະບາຍດີ FC ທຸກໆຄົນເນາະ, ມາພົບມາພໍ້ກັນໃນຄລິບນີ້ເນາະ. ພົບພໍ້ກັນຕອນຊ່ວງສາຍໆ ບ່າຍໆເນາະ, ຕອນເຊົ້າມື້ນີ້ກໍຕິດພາລະກິດໄປຕະຫຼາດຕະລີ ຊື້ຜັກຊື້ໝີ່ ເຂົ້າຮ້ານເຂົ້າອີ່ຫຍັງຕ່າງໆເນາະ, ຫາກະວ່າງເວັ້ນວຽກ ແລ້ວກໍເລີຍມານັ່ງເຮັດຄລິບ. ພົບພໍ້ກັນໃນຕອນສາຍໆ ທີ່ອາກາດມື້ນີ້ກໍຄ່ອນຂ້າງວ່າດີ, ອາກາດບໍ່ມີຟ້າເນາະ, ແຕ່ວ່າບໍ່ມີຟ້າແດດ, ແຕ່ວ່າມັນກໍມືດອຶ້ມຄຶ້ມ. ເຖິງວ່າມັນບໍ່ມີແດດ, ແຕ່ມັນກໍອົບກໍເອົ້າເດ້ທ່ານຜູ້ຊົມເນາະ. ຢູ່ທາງວຽງຈັນປັດຈຸບັນນີ້ກໍຄ່ອນຂ້າງວ່າເຂົ້າສູ່ລະດູຝົນເຕັມທີ່ແລ້ວ, ບາງບ່ອນບາງທີ່ກໍພາກັນເຮັດໄຮ່ເຮັດນາ, ແຕ່ປາກົດວ່າຢູ່ທາງວຽງຈັນນີ້ຈະແຕກຕ່າງຈາກຢູ່ຕ່າງແຂວງຂອງພວກເຮົາເນາະທ່ານຜູ້ຊົມເນາະ. ລະບັດນີ້ຄັນຝົນຕົກລະມີນ້ຳເຮັດນາ, ແຕ່ສຳຜັດວ່າເກີດນ້ຳຖ້ວມຢູ່ບໍລິເວນໃນຕົວເມືອງເຮືອນຊານບ້ານຊ່ອງ, ດັ່ງທີ່ມື້ຄືນນີ້ນີ້ ຢູ່ທາງຜາຂາວກະນ້ຳຖ້ວມຮອດແອວ, ລົດຈັກນີ້ບໍ່ຮູ້ແລ່ນໄປ ລົ້ມລະເນລະນາດ ຟູອອງລອງແອງແລງ. ກໍຄິດແຕ່ວ່າລົດຮຸນໄດມັນສູງຂະໜາດໃດ, ກະບະຂອງລົດຮຸນໄດມັນພຽງແອວ, ນ້ຳຖ້ວມຮອດກະບະຂອງລົດຮຸນໄດ. ແລ້ວມັນຈະໄປໄດ້ຈັ່ງໃດ? ຫຼາຍໝ່ອງຫຼາຍທີ່ ໂດຍສະເພາະຄືເມືອງໄຊທານີນີ້ ບ້ານຜາຂາວ ແລ້ວກະຢູ່ວັດແຫ່ງໜຶ່ງ ຊື່ວ່າວັດອີ່ຫຍັງທ່ານຜູ້ຊົມ ຢູ່ເມືອງໄຊທານີ, ທາງຄູບາເພິ່ນກະຖ່າຍເປັນວິດີໂອມາໃຫ້ພວກເຮົາເບິ່ງ. ໂອ້ ແລ້ວເປັນຕາອີ່ດູສົງສານ. ເພິ່ນກໍບອກວ່າເປັນແບບນີ້ຕະຫຼອດ, ນ້ຳຖ້ວມຈົນຍັງເຫຼືອແຕ່ບັນໄດຂັ້ນສຸດທ້າຍຈະຮອດພະອຸໂບສົດ, ຈະຖ້ວມເຂົ້າພະອຸໂບສົດໃຫຍ່, ຈະຖ້ວມເຂົ້າສິມໃຫຍ່, ຈະຖ້ວມເຂົ້າພະໃຫຍ່ ທີ່ເປັນບ່ອນສັກກາລະກາບໄຫວ້ຂອງປະຊາຊົນຢູ່ເຂດນັ້ນ. ເອີຍ ເຮັດຈັ່ງໃດລະເປັນແນວນີ້? ສີ່ແຍກທາດຫຼວງບໍ່ໃຫ້ເວົ້າ, ຄ້ອຍພຸດນ້ອງບໍ່ໃຫ້ວ່າ, ເປັນແບບດຽວກັນມາຫຼາຍສິບປີ, ບໍ່ໄດ້ຮັບການແກ້ໄຂ. ຄຳຕອບດຽວທີ່ມີກໍຄືວ່າ ບໍ່ມີງົບປະມານ, ບໍ່ມີງົບປະມານ, ບໍ່ມີງົບປະມານ. ກໍເຂົ້າໃຈ, ເຮົາເຂົ້າໃຈ, ບໍ່ມີງົບປະມານ. ໃນເມື່ອບໍ່ມີເງິນບໍ່ມີຄຳ ແລ້ວຊິໄປໃຫ້ພາກລັດເຂົາເຮັດຈັ່ງໃດເນາະ? ຄັນມີເງິນມີຄຳ ໃຜກໍຢາກເຮັດຫັ້ນແຫຼະ ປະຊາຊົນເນາະ. ທາງພາກລັດເຂົາກໍຢາກໃຫ້ເຮັດຫັ້ນແຫຼະ, ບໍ່ຢາກໃຫ້ບ້ານອື່ນເມືອງອື່ນມາດູໝິ່ນດູຖູກວ່າ ເມືອງຫຼວງຂອງເຮົາເປັນເມືອງຈົມບາດານ, ເມືອງຫຼວງຂອງເຮົາເປັນເມືອງທີ່ຖະໜົນລຸກລັງ, ຖະໜົນຂຸຂະ, ຖະໜົນຂີ້ຕົມຫຼາຍກວ່າໝູ່ໃນປະເທດອາຊຽນ. ກໍບໍ່ຢາກໃຫ້ເຂົາມາຂາຍໜ້າບ້ານເຮົາແນວນັ້ນຫັ້ນແຫຼະ. ຍ້ອນວ່າເງິນເຮົາບໍ່ມີ ກໍໄດ້ອົດໄດ້ທົນເອົາ. ຢາກໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ເມົາບໍ່? ບໍ່ໄດ້ເມົາ. ທອງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຝົນຕົກມື້ນີ້ວັນທີ 30 ພຶດສະພາ 2025 ຈົນວ່າຊິຖ້ວມພະຢືນເນາະ. ອັນນີ້ແຫຼະຂ້ອຍຈຶ່ງວ່ານະ ນະຄອນຫຼວງວຽງຈັນ ສະຫວັນຂອງຄົນບ້ານນອກ ແຕ່ກັບກາຍມາເປັນ ຄັນຊິວ່າເມືອງກະຈອກຂອງຄົນໃນເມືອງຫັ້ນແຫຼະ. ຄົນທີ່ຢູ່ໃນເມືອງກໍພາກັນຫຼັ່ງໄຫຼໄປຊື້ດິນຊື້ດອນຢູ່ແຖວບ້ານນອກຄອກນາ ສະດວກສະບາຍກວ່າ. ເຖິງແມ່ນວ່າທາງບໍ່ປູຢາງ ແຕ່ມັນກໍດີກວ່າ. ດີໝ່ອງໃດ? ນ້ຳບໍ່ຖ້ວມເທື່ອ. ຢູ່ວຽງຈັນ ຖະໜົນຫົນທາງຢູ່ໃນໃຈກາງເມືອງ ຖະໜົນຫົນທາງກໍດີ, ຍອມຮັບວ່າບາງບ່ອນດີ, ປູຄອນກຣີດກໍມີ, ແຕ່ວ່າຂາດການອອກແບບທີ່ມັນຖືກຕ້ອງ, ບໍ່ມີການຄິດໄລ່ໃຫ້ມັນຮອງຮັບກັບມວນນ້ຳມະຫາສານທີ່ມັນຈະເກີດຂຶ້ນໃນອະນາຄົດ. ເຈົ້າສ້າງທາງ ສ້າງປີນີ້, ເຮັດຮ່ອງລະບາຍນ້ຳ, ຄິດໃສ່ແຕ່ປີນີ້, ຄິດໃສ່ແຕ່ປີສອງປີທີ່ຜ່ານມາ, ແຕ່ເຈົ້າບໍ່ໄດ້ຄິດວ່າອະນາຄົດພາຍພາກໜ້າ ທຸກບ່ອນທຸກທີ່ມີການປຸກສ້າງເຮືອນຊານບ້ານຊ່ອງ, ມີການຂະຫຍາຍເຮືອນຊານບ້ານຊ່ອງໄປຕິກໆ. ປົກກະຕິຮ່ອງນ້ຳໂຕນີ້ມັນຮັບຮ່ອງໃນເຂດນັ້ນປະມານ 100 ຫຼັງຄາເຮືອນ, ມັນກໍຮອງຮັບໄດ້. ອີກ 5 ປີຂ້າງໜ້າມັນເພີ່ມຂຶ້ນມາເປັນ 200-300, ຄົນໃຊ້ນ້ຳ 200-300 ຫຼັງຄາ, ມັນກໍໄຫຼລົງມາຮ່ອງຫັ້ນ, ມັນກໍຮັບບໍ່ໄດ້. ເພາະສະນັ້ນການກໍ່ສ້າງຢູ່ທາງຕ່າງປະເທດ ເຂົາຈະຄິດໄລ່ໄວ້ໂລດ. ຄິດໄລ່ວ່າອະດີດທີ່ຜ່ານມາ 5 ປີມັນເປັນແນວໃດ, ແລ້ວປັດຈຸບັນນີ້ນ້ຳໄຫຼແນວໃດ, ແລ້ວອະນາຄົດອີກ 10 ປີນີ້ມັນຈະເປັນແນວໃດ, ມັນຄວນຈະມີການໄຫຼຂອງນ້ຳເພີ່ມຂຶ້ນບໍ່? ເພາະສະນັ້ນເຂົາຈຶ່ງຄິດໄວ້ລຽບຮ້ອຍ, ຄິດໄລ່ໄວ້ ຮ່ອງນ້ຳຄວນຈະເຮັດສ່ຳໃດເພື່ອຮອງຮັບໃນ 5 ປີ 10 ປີຂ້າງໜ້າ. ແຕ່ບ້ານເຮົາບໍ່ໄດ້ຄິດແບບນັ້ນ, ຄວາມສາມາດມັນຍັງບໍ່ໄດ້ຢູ່ໃນລະດັບນັ້ນ, ກໍເລີຍວ່າ ເອົ້າ ທາງກວ້າງ 8 ແມັດ, ກູກໍເຮັດຮ່ອງນ້ຳຢູ່ນີ້ແຫຼະ, ກວ້າງສອກໜຶ່ງນີ້ 50 ເຊັນນີ້, ເລິກເຂົ້າໄປຈັກແມັດໜຶ່ງ, ສ່ຳນັ້ນ. ບ້ານອື່ນເມືອງອື່ນນີ້ ຮ່ອງນ້ຳເຂົາລົງໄປຍ່າງກໍຈົນວ່າໄດ້, ລົງຍ່າງຈົນໄດ້ເດ້. ໄປເບິ່ງຮ່ອງນ້ຳຢູ່ຫຼວງພະບາງ ເມືອງມໍລະດົກໂລກ, ສ້າງມາຕັ້ງແຕ່ຍຸກພະເຈົ້າສາມຫຳ, ຕັ້ງແຕ່ຍຸກເຈົ້າຊີວິດຢູ່, ຮ່ອງລະບາຍນ້ຳນັ້ນ ເຂົ້າໄປຍ່າງເກືອບໄດ້, ຄັນບໍ່ໄດ້ກໍບໍ່ໄດ້ຢືນນີ້ ກໍກົ້ມແນວນີ້ຍ່າງໄດ້ເສີຍ. ແລະໃນຕົວເມືອງຫຼວງພະບາງບໍ່ຄ່ອຍມີນ້ຳຖ້ວມຈັກເທື່ອ, ຢູ່ໃນເຂດເມືອງມໍລະດົກໂລກໃດ໋, ເຂດພະລາຊະວັງ ເຂດນັ້ນລົງໄປ ບໍ່ມີນ້ຳຖ້ວມ. ຝົນຕົກສ່ຳໃດມາກໍພຸ້ນແຫຼະ ລອດລົງພຸ້ນ, ນອກຈາກຈະວ່ານ້ຳຂອງຈະຍື່ງຂຶ້ນຊະ. ອັນນີ້ມັນຈັ່ງມີ. ເພາະສະນັ້ນແລ້ວຢາກໃຫ້ເຮັດຮ່ອງລະບາຍນ້ຳໃຫ້ມັນໃຫຍ່ ໃຫຍ່ອີ່ຫຼີແດ່, ໃຫຍ່ເພື່ອຮອງຮັບ, ເພາະວ່າເມືອງຫຼວງຄົນຢູ່ຫຼາຍເກືອບເປັນລ້ານຄົນເນາະ. ຄລິບນີ້ກໍເອົາມາຝາກເອົາມາຕ້ອນກັນພຽງສ່ຳນີ້ເດີ. ໃຜຈະໄປຈະມາ ຝົນຕົກຟ້າຮ້ອງ ຄັນເຫັນນ້ຳຖ້ວມໜ້ອຍໜຶ່ງກໍຢ່າສຸຊະລ່າໃຈ. ມື້ວານນີ້ເກີດຄວາມເສຍຫາຍລົດຈັກເກືອບເປັນ 100 ຄັນ, ແລ້ວໃຜຮັບຜິດຊອບ? ບໍ່ມີຜູ້ໃດອອກມາສະແດງຕົນຮັບຜິດຊອບ. ເຈົ້າຕ້ອງຮັບຜິດຊອບຊັບສິນຂອງເຈົ້າເອງ. ມັນເປັນແນວນີ້ໃດຢູ່ບ້ານເຮົາເນາະ. ເອົາ ກໍຝາກກໍຕ້ອນເອົາພຽງສ່ຳນີ້ແຫຼະ. ຝາກທຸກຄົນກົດໄລກົດແຊກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.